ດີກັບສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຄືເກົ່າ. ຊ່ວງນີ້ກຳລັງຊິແຕ່ງຕົວຄົວກິນເດ້ ເພາະເຮັດວຽກເຮັດງານ. ຫຼັງຈາກມື້ນີ້ກໍມີໂອກາດຊິໄດ້ເຮັດວຽກຫຼືບໍ່ຫັ້ນນະ ຝົນຟ້າກໍບໍ່. ອັນນີ້ເປັນທີມງານຂອງຊຸມເຮົາກະມາສູ່ວຽກສູ່ງານ. ຝົນນີ້ກໍໄດ້ ຕອນເວລາບໍ່ໄດ້ມາແຕ່ເຮືອນກໍຍັງບໍ່ຄ່ອຍໄດ້ຝົນຊ້ຳ ເພາະວ່າຮອດນີ້ມັນເຈີຝົນຕະຫຼອດ ວຽກກໍບໍ່ຄ່ອຍໄດ້ເຮັດຊ້ຳ. ປາໂຕ ເອົາ ເອັຟຊີຫຼາຍຄົນຜູ້ຕິດຕາມຮັບຊົມກໍໄດ້ເບິ່ງນຳກັນເດ້. ອັນນີ້ແມ່ນບ່ອນເຂົາເຈົ້າໄດ້ນັ່ງກິນເຂົ້າ ປະມານຕອນແລງຕອນເຊົ້າກໍນັ່ງຢູ່ທັນທີນີ້ລະກະ. ສ່ວນຫຼາຍເອັຟຊີກໍບໍ່ຄ່ອຍໄດ້ຮູ້ວ່າແຖວນີ້ແຖວໃດ, ແຖວນີ້ແມ່ນແຖວພູລັບ ບ້ານພູຂອງທາງເຂົ້າແກ້ງກອກ ແຂວງສະຫວັນນະເຂດເນາະ. ແຕ່ບັນຍາກາດກໍດີງາມໂຄດເລີຍ ແຕ່ເໝາະສົມສົມຄວນ ແລ້ວກະຝົນຟ້າອາກາດກະດີ ກະບໍ່ຄ່ອຍໄດ້ດີໃດ ເພາະວ່າມັນຕົກໄປຫຼາຍດີລະ ກະດີໃຈນຳ ເພາະວ່າໄດ້ຫວ່ານກ້າຫຍັງກະຕ່າງໆກະ ເພາະວ່າແຖວນີ້ກະຍັງ ເຂົາເຈົ້າບໍ່ໄດ້ຫວ່ານກ້າໄປຫຍັງເລີຍ ເຂົ້າກະບໍ່ຍັງໄດ້ດີ. ອັນນີ້ໜ້າບ່ອນທາງເຂົ້າແກ້ງກະເບົາເດ້ ເພາະວ່າຢູ່ສວນຜັກນີ້ແມ່ນໝູ່ບ້ານນີ້ກະບ້ານພູມລຳເນົາ ແຕ່ຊ່ວງບ່ອນນີ້ເຂົາເຈົ້າໄດ້ລ້ຽງໝູພັນເດ້ກະ. ອັນນີ້ໄດ້ມາຮອດທົ່ງນາໃນໝູ່ບ້ານໃນແຖວນີ້ ເຂົາເຈົ້າເດ້ ສ່ວນຫຼາຍຜູ້ໄທເດ້ ທົ່ງນາຜູ້ໄທ ແລ້ວກະແຖວບ້ານໜອງເດີ່ນ ແຖວບ້ານທາງເຂົ້າແກ້ງກະເບົາ ແຖວນີ້ລະກະນາເຂົາເຈົ້າໄດ້ຫວ່ານເດ້ ເພາະວ່າງາມທີ່ສຸດເລີຍ ເພາະວ່າເຂົາເຈົ້າໄດ້ຫວ່ານໄວ້ ບໍ່ທັນດຳເລີຍ ເພາະວ່າມັນຫວ່ານໃນທົ່ວທີບເດ້ ກວ້າງເຕີບແລ້ວແຖວນີ້ ເພາະວ່າເຂົ້ານາກໍບໍ່ຄ່ອຍໄດ້ອຶດຢາກກະ ມັນມີຫຼາຍສິ່ງຫຼາຍຢ່າງເຂົາເຈົ້າໄດ້ເຮັດມາ. ສ່ວນຫຼາຍມື້ນີ້ກໍມີໂອກາດຄັນເດີນທາງກະມາສູ່ວຽກສູ່ງານຄືເກົ່າຄືເດີມ. ເອັຟຊີຫຼາຍຄົນຜູ້ຕິດຕາມຮັບຊົມການວິຖີຊີວິດ ກັນໄປກັນມາກໍມັນລຳບາກຫຼາຍ ບໍ່ແມ່ນຢູທູບເບີ ມັນຢູທຸກເບີເດ້ໂຕກະ ຢູທຸກເບີ ມັນກໍທຸກແຮງເດ້ທຸກຄົນເອີຍ ພໍຊິໄດ້ເຫື່ອແຮງມາກໍຫຼາຍໆເຕີບກຸ. ເອົາ ອັນນີ້ໜ້າບ່ອນທາງເຂົ້າແກ້ງກະເບົາເດ້ ເພາະວ່າຢູ່ສວນຜັກນີ້ແມ່ນໝູ່ບ້ານນີ້ກະບ້ານພູມລຳເນົາ ແຕ່ຊ່ວງບ່ອນນີ້ເຂົາເຈົ້າໄດ້ລ້ຽງໝູພັນເດ້ກະ ເຂົາເຈົ້າໄດ້ວາງໄຟເດ້ ເພາະລ້ຽງງົວລ້ຽງຄວາຍ ອີ່ຫຍັງກັນເລີຍນະ. ອັນນີ້ເຂົາເຈົ້າບໍ່ໄດ້ປ່ອຍ ລ້ຽງງົວຢູ່ທາງນີ້ ເຂົາບໍ່ໄດ້ປ່ອຍ ກໍເຂົາມັດໄວ້ໃຫ້ມັນກິນຫຍ້າ ຕັ້ງແຕ່ເຊົ້າໆ ແລ້ວເຂົາເຈົ້າໄດ້ປ່ອຍໄວ້ຢູ່ແຜງໜຶ່ງກະ ສ່ວນຫຼາຍງົວກໍຍັງຫຼາຍຄືເກົ່າ. ເອົາ ຄລິບນີ້ກະພຽງຈົບເທົ່ານີ້ແຫຼະທຸກຄົນ ເພາະເອັຟຊີຫຼາຍຄົນກະຮັບເບິ່ງຮັບຊົມ ຂໍໂທດຫຼາຍໆ ບໍ່ໄດ້ມາໃນຊົນນະບົດ ຂໍຢູ່ໃນຕົວເມືອງ ຊ່ວງນີ້ກະດົນເຕີບໄດ໋ ປະມານ 2-3 ເດືອນພຸ້ນແຫຼະ.